ຄ່ອຍກໍຄ່ອຍ ພໍ່ຕູ້ ແມ່ຕູ້ຂຶ້ນເຮັດກິນໃຫ້ພໍ່ຕູ້ແລ້ວບັດນີ້. ປ້າ ແຕ່ງໂຕເຈົ້າຊູ້ແທ້ໂຕ. ໂອ້ຍ ແມ່ຕູ້ຊິຫຶງຫວງເດ້ນີ້ນະ. ບໍ່ຢ້ານແມ່ຕູ້ຫວງບໍ່ ພໍ່ຕູ້ແຕ່ງໂຕເຈົ້າຊູ້ນີ້? ຫວງກໍຫວງແຫຼະ. ຈຳເປັນແລ້ວເນາະພໍ່ຕູ້ ຈຳເປັນໂຮງເນາະ. ຄືກັນກັບອັນງົວລອດຮົ້ວແຫຼະເນາະ ມັນເຄີຍແລ້ວ ມັນລອດຢູ່ຫັ້ນ. ແມ່ນແຫຼະເນາະພໍ່ຕູ້. ອັນໂຕມັນບໍ່ລອດ ມັນກໍບໍ່ລອດຈັກເທື່ອ. ໂດຍ. ແມ່ນແລ້ວຫວາ? ໂດຍ. ເປັນຈັ່ງໃດພໍ່ຕູ້ ຄວາມຄືບໜ້າ? ໄປແລກເງິນນັ້ນແຫຼະ ແລກເງິນໄປ. ມື້ອື່ນນີ້ລະ ແລກເງິນຕຽມຄ່າສິນສອດ. ໂອ້ ຈັ່ງວ່າໄປແລ້ວບໍ່ໃຫ້ເວົ້າຄືເກົ່າ. ໂດຍ. ຄັນເວົ້າຄືອັນໄປຫາກ່ອນນີ້ລະ ມັນ ຂ້ອຍໄປເມືອບອກນ້ອງຂ້ອຍແລ້ວ. ໂດຍ. ໄປຕິດຈັກໂລດ ແລ້ວກໍອ້ອຍມາໂລດ. ບໍ່ວ່າຫຼາຍຄວາມ ເຂົາໄປຖາມແລ້ວກໍບໍ່ເສຍຫຍັງອີກ ໝູກໍບໍ່ຂາຍອີກ. ສະບາຍດີຕູ້ ສະບາຍດີເດີ. ສະບາຍດີ. ໂດຍ. ອໍ ແນວນັ້ນດອກ ກໍ ຈະເປັນແນວຕູ້ແນວໃດ ເວົ້າກັນແລ້ວກັບເມຍນີ້ ໄປແລ້ວ ຢ້ານປ້າອັນຄືເກົ່ານັ້ນ. ຢ້ານປ້າເປັນຄືເກົ່າ. ຢ້ານປ້າເປັນຄືເກົ່ານັ້ນ ລາວວ່າ ຄືກ່ອນນີ້ແຫຼະວ່າ ຄັນວ່າປ້າເປັນ ອ້າຍນ້ອງຂ້ອຍເປັນ ຂ້ອຍຊິມານຳໂລດ ແຕ່ງກໍແຕ່ງກັບຂ້ອຍ ບັດໄປຮອດແລ້ວບໍ່ມີຄວາມເວົ້າ. ໂດຍ. ລາວປະຊຸດກັບປ້າລາວ ອັນນີ້ຄືກັນແຫຼະ ປ້າໄປຮອດແລ້ວກໍເວົ້າຄືເກົ່ານັ້ນ ກໍແມ່ນຂ້ອຍຕິດຈັກລົດ ແລ້ວຂ້ອຍເອົາໃຫ້ມາໂລດ ເອົາລົດອັນນ້ອງຊາຍຂ້ອຍໄປ. ໂດຍ. ເວົ້າຄືເກົ່າໃນສ່ວນໃດ ເລື່ອງຄ່າດອງຄ່າສິນສອດນີ້ບໍ່? ຄັນເວົ້າອັນທອດເບິດນັ້ນ. ໂອ້. ກໍຄືເວົ້າກັນມື້ນີ້ນີ້ ໄປມື້ນີ້ທອດເທົ່າໃດ? ໜຶ່ງມາ ອັນສອງມາແລ້ວໃຜຮັບ? ໂດຍ. ພາລະອັນນີ້ນະ ປ້າບໍ່ ຫຼືວ່າລຸງບໍ່ ຫຼືວ່າພີ່ ຄັນວ່າບໍ່ມີຜູ້ຮັບກໍຢ່າເລີຍອີກ. ໂດຍ. ແມ່ນແລ້ວຫວາ? ໂດຍ ໂດຍ. ລາວວ່າ ແມ່ນແລ້ວ ກໍບໍ່ມີເອື້ອຍມີນ້ອງ ມີຢູ່ເອື້ອຍນ້ອງ ແຕ່ວ່າພາລະ ອັນພາລະນັ້ນ ໂດຍ. ບັດຖືກເສຍນະ ມັນແມ່ນແລ້ວ ຖືກໄດ້ນະ ຢາກໄດ້ຫຼາຍໆ ແມ່ນບໍ່? ໂດຍ. ບັດຖືກເສຍນັ້ນ ບໍ່ຢາກເສຍ ກິນແລ້ວມັນລົງທ້ອງ ບັດຄາຍນະ ມັນຄາຍຍາກ. ໂດຍ ແມ່ນຄວາມຕູ້ເນາະ. ມັນເປັນອັນນັ້ນດອກ. ເຫັນບໍ່ ຂ້ອຍໄປອັນບ້ານຫ້ວຍລາດນີ້ ໂດຍ. ຕາຫຸງແລ້ວ ເປັນໃດກໍຂ້ອຍຮັບ ບັດໄປຮອດ ບັດຫຼານເມືອແລ້ວ ເວົ້າໄປແນວໃໝ່ແຫຼະ. ບໍ່ໄດ້ແນວນັ້ນນະ ຢາກໄປໃສກໍຕາມ ບໍ່ເຫັນກໍຢ່າ ຜູ້ນີ້ ຢາກເສຍຄືນ ຫາກໃຫ້ສົ່ງຂ້ອຍນີ້. ນີ້ຄືກັນນີ້. ໂດຍ. ແຕ່ວ່າຢາກໄປໃສກໍໄປ ຫາກໃຫ້ສົ່ງຂ້ອຍນີ້ ຖ້າວ່າຕາຍກໍຂ້ອຍຊິໃຊ້ຄ່າຫົວ. ໂດຍ. ຄົນຜູ້ນີ້ນັ້ນ ຊື່ ໂດຍ ເບິ່ງຊະກ່ອນ ມັນຊິຢູ່ໃສ ຮູ້ຈັກບ່ອນຢູ່ບ່ອນເຊົາແລ້ວ ຂ້ອຍຮັບພາລະອັນວ່າບໍ່ເຫັນນັ້ນ. ໂດຍ. ແຕ່ເມື່ອແລ້ວວ່າບໍ່ເຫັນ ວ່າຊັ້ນ ບໍ່ໄດ້ມານັ້ນນີ້ ຂ້ອຍບໍ່ໃຊ້ນະ ບໍ່ໄດ້ອັນນັ້ນ. ໂດຍ. ໂດຍ. ບໍ່ໃຊ້ບໍ່ສົ່ງ ວ່າຊັ້ນ ບໍ່ໄດ້ ຂ້ອຍຢ່າໂລດອັນນັ້ນ. ໂດຍ. ຂ້ອຍບໍ່ຂໍຊ້ຳ ໃຫ້ມັນຊິເສຍເງິນນັ້ນ ຂໍນັ້ນ ເລີກກັນ ໂດຍ ເຮັດແນວອື່ນ. ແຕ່ວ່າມື້ນີ້ແນວໃດກໍໄດ້ໄປມື້ອື່ນເນາະ. ແນວໃດກໍໄປແລ້ວມື້ອື່ນນີ້. ຈັກໂມງພໍ່ຕູ້ ອອກຈັກໂມງມື້ອື່ນນີ້? ໂອ້ ຮອດພຸ້ນກໍປະມານຫວ່າງ 8 9 ໂມງຊ່ຳນີ້ແຫຼະ. ຮອດ ຮອດພຸ້ນເນາະ. ບໍ່ແມ່ນຊິໄປແຕ່ເຊົ້າ ກໍບໍ່ແມ່ນຜູ້ດຽວເດ້ ຫຼາຍຄົນ. ໂດຍ. ແມ່ນ້ອງກໍສາມສີ່ຄົນ. ກໍຄືຂີ່ລົດໃຫຍ່ເນາະ ໄປມື້ອື່ນນີ້. ລົດໃຫຍ່ໃດ໋. ໝູ່ເຈົ້າຊິຂີ່ລົດຈັກນຳຫຼັງກໍຂີ່. ເຮົາຂີ່ລົດຈັກນຳຫຼັງ. ມັນສະດວກ. ຂ້ອຍນັ້ນຊິຂີ່ລົດໃຫຍ່ ຂີ່ມາຮອດແວະພຸ້ນແວະພີ້ຫັ້ນນະ. ໂດຍ. ເທິງພໍ່ບ້ານ ເທິງຫົວໜ້າຂອງຫຼອນ ແລ້ວກໍຫົວໜ້າໜ່ວຍຂ້ອຍ. ໂດຍ. ແຕ່ວ່າໄປຮອດແລ້ວນະ ມື້ນີ້ເຮັດໃຫ້ມັນແລ້ວເບິດ ໃບຫຍຸ້ງຍອກຫຍຸ້ງຍ້າຍໃຫ້ມັນແລ້ວເບິດໂລດ. ເບິດໃນມື້ອື່ນເລີຍ. ແລ້ວກໍມາພ້ອມກັນເລີຍເນາະ. ຜູກແຂນນ້ອຍລະຢ່າ. ມື້ນີ້ພໍ່ຕູ້ໄປມື້ນີ້ຊິຕຽມຫຍັງແດ່ ໄປມື້ນີ້ ຄ່າດອງຄ່າສິນສອດແມ່ຕູ້ນີ້ ມີຫຍັງແດ່ທັງເບິດນະ? ອັນໃດກໍ ຄ່າຊິໄປຂໍມື້ນີ້ນະ ຂອງແມ່ຕູ້ມີຫຍັງແດ່ມື້ອື່ນນີ້? ມີແຕ່ໝູໂຕໜຶ່ງກັບເງິນນັ້ນແຫຼະ. ເງິນເທົ່າໃດຕູ້? ເງິນວ່າໄລ່ແລ້ວມັນກໍຕົກຢູ່ໃນ 11 12 ລ້ານພຸ້ນລະ. ເປັນເງິນ ໄດ້ລວມທັງໝູທັງອັນ ໄດ້ທັງໝູກວ່າອີກ. ໂດຍ ໂດຍ. ແຕ່ວ່າໄປຍື່ນຄ່າດອງມື້ນີ້ເທົ່າໃດກໍ? 8 ລ້ານ ຄືຍື່ນເບິດ 8 ລ້ານເນາະ. ແປດ ບາດນີ້ລະຄ່າອັນນັ້ນເດ້ ຄ່າເຖົ້າແກ່ພໍ່ບ້ານນັ້ນກໍ 2 ລ້ານ 5. ໂອ້ ບັດໝູອີກ. ໂດຍ. ໃນນັ້ນດອກ. ມັນກໍຫຼາຍນັ້ນແຫຼະ ເພື່ອເຫຼົ້າເພື່ອເບຍເນາະ. ແມ່ນແຫຼະ. ແລ້ວກໍຜູກແຂນນ້ອຍ ແລ້ວກໍແລ້ວເລີຍນະ ມື້ອື່ນນີ້ນະ. ໂດຍ ໂດຍ. ເລື່ອງງົວເລື່ອງອັນນັ້ນນັ້ນ ແລ້ວແຕ່ເຂົາ ເຂົາຈະເຮັດໃດກໍຢ່າ ເຮົາເອົາເງິນໃຫ້ແຫຼະ ເຂົາຢາກຊື້ກໍຕາມ ບໍ່ຢາກຊື້ກໍຢ່າ. ໂອ້ ໂດຍ ຊັ້ນດອກເລື່ອງງົວນັ້ນ ເອົາໃຫ້ເປັນເງິນເນາະ ອອກພັນສາຜູ້ໃດ ໂດຍ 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 ໂຕນັ້ນນັ້ນຈັ່ງໄດ້ໄປເສຍ. ບໍ່ແມ່ນເສຍພ້ອມໂລດໃດ ໂດຍ ໂດຍ ຄືເວົ້າອອກພັນສາຕອນນັ້ນເນາະ ເລື່ອງຕອນນັ້ນ ອອກພັນສາ ມາແລ້ວ ຂ້ອຍຊິເຮັດແຕ່ຂ້ອຍພີ້ ອັນເຮັດດອງນັ້ນ ເຮັດຜູກຄໍຕໍ່ແຂນ ຂ້ອຍຊິເຮັດຢູ່ເຮືອນຂ້ອຍພີ້ ໂດຍ ຈັ່ງຊິເວົ້າເອື້ອຍເວົ້ານ້ອງມາຢູ່ພີ້ ຂ້າໝູຕີໄກ່ກໍຢູ່ພີ້ແຫຼະ ໂດຍ ໂດຍ ເຊີນເອື້ອຍເຊີນນ້ອງມາຕ່າງຫາກດອກຢູ່ພີ້ ໄວໆ ໄວໆ ຢູ່ພຸ້ນນັ້ນ ມື້ອື່ນນີ້ລະກໍເສຍຊ່ຳມັນເວົ້າກັນຫັ້ນແຫຼະ ຄາດໝາຍກັນແຫຼະ ຄັນອື່ນຫັ້ນບໍ່ ຂ້ອຍເລີກມາໂລດ ຖ້າມື້ອື່ນໄປ ບໍ່ຕ້ອງນີ້ເນາະ ບໍ່ແມ່ນວ່າລື່ນຫັ້ນແລ້ວກໍຍັງຊິປະຕິບັດຕາມຮີດຄອງ ບໍ່ປະຕິບັດ ເຂົາບໍ່ເສຍຫຍັງ ແລ້ວແຕ່ເຂົາ ບັດນີ້ນະ ຊິລຸ້ນອີກແລ້ວນີ້ຊະເນາະ ຮະ ລຸ້ນມື້ອື່ນນີ້ແຫຼະ ຊິຕົກລົງກັນໄດ້ເລີຍບໍ່ ແລ້ວມື້ອື່ນເນາະ ຄືກັນກັບເຮົາກ່ອນນີ້ແຫຼະ ເວົ້າກັນກັບເມຍແລ້ວ ຢ່າ ໂດຍ ໂດຍ ເລື່ອງເອື້ອຍຈະເວົ້າໃດກໍຢ່າ ຂ້ອຍ ເອົາໃຫ້ຂ້ອຍນີ້ ຂ້ອຍຊິມານຳໂລດ ເມືອເພິ່ນຍັງບໍ່ສຸດເອື້ອຍ ນີ້ຄືກັນເລີຍ ເມືອກໍຍັງບໍ່ສຸດເອື້ອຍອີກແລ້ວ ຂ້ອຍມາໂລດ ຖ້າວ່າໄປມື້ອື່ນນີ້ ມີໝູ ແລ້ວກໍເງິນ 8 ລ້ານນີ້ຄືໂອເຄເນາະ ຖ້າວ່າຍື່ນໂຕນີ້ນະ ໝູກັບເງິນ ຖ້າເພິ່ນຕົກລົງກັນໄດ້ ຫຼັກຖານນັ້ນເດ້ ໂດຍ ໂດຍ 2 ລ້ານ 5 ນັ້ນແຫຼະ ຖ້າວ່າໄປມື້ນີ້ເພີ່ມຂຶ້ນອີກນີ້ກໍຄືບໍ່ຮັບເນາະ ຕູ້ເນາະ ຄ່ານ້ຳມັນລົດນ້ອງຊາຍຂ້ອຍອີກກໍ 5 ແສນອີກ ໄປກັບນີ້ ໂດຍ ໂດຍ ກໍຄືເພິ່ນມາເອົາຢູ່ໜ້າພີ້ບໍ່ ພໍ່ຕູ້ ຫຼືຂີ່ລົດອອກໄປ? ຂີ່ລົດອອກໄປສູ່ບໍ່? ຂີ່ລົດຈັກອອກໄປສູ່ບໍ່? ບໍ່ ຂ້ອຍກໍຂີ່ອອກໄປນີ້ແຫຼະ ທາງແວ່ນີ້ ໂດຍ ຂອງນ້ອງຂ້ອຍບັດຢູ່ໃນບ້ານນີ້ ກໍອອກມາຫັ້ນກໍຮັບເອົາຂ້ອຍກັບໝູ່ ກໍໄປຮັບເອົາຢູ່ຫ້ວຍເມົາອີກສອງ ໄປເລີຍແລ້ວ ໂດຍ ຫຼານສອງຄົນຢູ່ຫ້ວຍເມົານະ ໄປເປັນຫຼັກຖານນະ ຜູ້ໜຶ່ງນະພໍ່ບ້ານ ຫຼານກໍດີ ໃນບ້ານນີ້ກໍເອົາພໍ່ບ້ານແດ່ກັບ ປກສ ໄປນີ້ ໂດຍ ສອງຄົນນະ ກໍຖືວ່າມື້ນີ້ກໍເປັນມື້ທີ່ແບບວ່າລຸ້ນແຫຼະ ແຕ່ກ່ອນເນາະ ລຸ້ນແບບວ່າຊິຕົກລົງກັນໄດ້ບໍ່ເນາະ ວ່າແລ້ວກັນເນາະ ຊິມີການປ່ຽນແປງບໍ່ຫັ້ນນະ ຄັນໄປແລ້ວຍັງຊຸມສີ່ຊຸມຫ້າແລ້ວ ເລີກມາໂລດ ໂດຍ ຕື່ນເຕັ້ນເນາະ ພໍ່ຕູ້ ລຸ້ນນຳພໍ່ຕູ້ແຮງເດ້ ມື້ອື່ນນີ້ເນາະ ຊິເປັນແນວໃດ ຢາກໃຫ້ມັນແລ້ວ ໂດຍ ໂດຍ ແລ້ວແລ້ວກໍແລ້ວເນາະ ພໍ່ຕູ້ເນາະ ແລ້ວແລ້ວກໍແລ້ວໄປ ສະບາຍເນາະຕູ້ເນາະ ບັດນີ້ ສະບາຍ ເຮັດໄຮ່ເຮັດນາບັດນີ້ກໍເນາະ ມາແລ້ວຊຸມສີ່ຊຸມຫ້າແລ້ວກໍເປັນເລື່ອງແນວໃໝ່ ກໍເວົ້າຕ່າງຫາກ ໂດຍ ໂດຍ ແຕ່ຖ້າສົມມຸດຍົກຕົວຢ່າງໄປບໍ່ລົງໂຕກັນແຫຼະ ແຕ່ວ່າແມ່ຕູ້ນີ້ຍັງຢາກມາຢູ່ນຳພໍ່ຕູ້ນີ້ໄດ້ບໍ່? ຄືເກົ່າບໍ່? ອັນໃດກໍ ສົມມຸດວ່າໄປຕົກລົງກັນບໍ່ໄດ້ຫັ້ນນະ ແຕ່ວ່າແມ່ຕູ້ນີ້ຢາກມາຢູ່ນຳແມ່ຕູ້ຄືເກົ່ານະ ຢາກພໍ່ຕູ້ຄືເກົ່ານະ ໄດ້ ໄດ້ເນາະ ຂ້ອຍກໍເອົາ ລາວຊິໃຫ້ແຕ່ງກັບລາວ ຂ້ອຍກໍແຕ່ງ ໂອ້ ເອົາເງິນໃຫ້ລາວ ແຕ່ງກັນສອງຄົນ ແຕ່ງກັນສອງຄົນ ແນວນັ້ນດອກ ໂດຍ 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 ກໍແບບເມຍເກົ່າຂ້ອຍຫັ້ນແຫຼະ ໄປຫາເຈົ້າໂຄດແຫຼະ ຂໍກັນຄັກແນ່ຢູ່ບ້ານນັ້ນ ປຸ້ງປໍ ເມຍຂ້ອຍຜູ້ນັ້ນນະ ໂດຍ ແລ້ວຕົກລົງກັນແລ້ວ ເຊັນ ພໍ່ບ້ານກໍເຊັນໃຫ້ແລ້ວ ພໍ່ບ້ານບ້ານເຂົາເສຍຄ່າອັນຂໍ ຂ້ອຍກໍເສຍແຫຼະ ບັດມາຮອດອັນເຮືອນເມຍຊິມາແຕ່ງຢູ່ພີ້ເດ້ ລຸງມາອີກສອງຄົນແມ່ນບໍ່ ແມ່ນຢາກໄດ້ນຳຂ້ອຍຜູ້ໜຶ່ງ 5 ລ້ານ ໂອ້ ຜູ້ທີສາມນັ້ນລຸງນັ້ນ ບໍ່ແມ່ນນະ ຜູ້ເຖົ້າແຫຼະເນາະ ນ້ອງແມ່ເຖົ້າ ບັດຈະໄດ້ອີກ 5 ລ້ານ ເປັນ 15 ລ້ານ ສາມຄົນນັ້ນ ບັດດອງເມຍອີກ 10 ລ້ານ ພໍດີ 25 ລ້ານ ຂ້ອຍບໍ່ແຕ່ງ ວ່າຟ້ອງຂ້ອຍ ຟ້ອງໄປຫຍັງອີກ ຟ້ອງໄປຫຍັງ ຂ້ອຍເມືອເມຍ ເມືອສົ່ງລູກພຸ້ນ ມາແຕ່ພຸ້ນລະ ມາຮອດສະໜາມໄຊ ໂທໃຫ້ຂ້ອຍອອກໄປລັດ ເອົາຂ້ອຍໄປລັດ ແຕ່ງນຳລູກມັນ 10 ລ້ານກັບໝູໂຕໜຶ່ງ ໂອ້ ແນວນັ້ນດອກ ໂດຍ ໂດຍ ນະ ຖືວ່າແຕ່ງໃຫ້ບໍ່ໄດ້ກໍແຕ່ງກັບເມຍ ເທົ່ານັ້ນກໍແຕ່ງເນາະຕູ້ເນາະ ໂຕ ມື້ອື່ນນີ້ເອົາອີກແລ້ວ ມື້ອື່ນນີ້ ລຸຍຕໍ່ເນາະ ລຸ້ນແດ່ ໄປລຸ້ນແດ່ຕອນນີ້ ມື້ອື່ນນີ້ ຈະໄດ້ກໍຢ່າ ຈະໄດ້ກໍຄ່ອຍລົງເອີຍກັນໂດຍດີເນາະຕູ້ເນາະ ເອົາແລ້ວ ບໍ່ມີການຜິດຖຽງກັນ ຄັນວ່າມັນ ບໍ່ອັນນັ້ນແຫຼະ ກໍເວົ້າກັນດີໆ ຄືກັນກັບເວົ້າກັບເມຍແຫຼະ ໂດຍ ໂດຍ ເຈົ້າຕົກລົງແລ້ວວ່າເຈົ້າຈັ່ງມານຳຂ້ອຍ ຂອງວ່າຊ່ຳນັ້ນຂ້ອຍຊິເອົາ ຈັ່ງໄດ້ມານີ້ ໂດຍ ມານຳທີຫຼັງນີ້ໃດ ໂດຍ ໂດຍ ບໍ່ແມ່ນຂ້ອຍໄປນຳເອົາໃດ ລາວມາເອງລາວໃດ ມາອັນນັ້ນໃດ ມາແລ້ວຊິປີ້ນໃນນັ້ນໃນນີ້ ມີຄວາມອັນຍາວຕໍ່ໄປອີກ ບໍ່ໄດ້ ຂ້ອຍບອກເທົ່ານັ້ນແຫຼະ ໂດຍ ຊິເວົ້າວ່າຂ້ອຍມາໂລດໃດ ຂ້ອຍບໍ່ໄດ້ເວົ້າໃດ ຂອງແນວເວົ້າກັນແຫຼະ ຈັ່ງໄປນະ ໂດຍ ຄືກ່ອນນີ້ກໍເວົ້າກັນແລ້ວ ຊ່ຳຂ້ອຍເວົ້ານີ້ແຫຼະ ເຮົາກ່ອນນີ້ກໍດີ ໂດຍ ໄປຮອດແລ້ວພຸ້ນ ເອື້ອຍລາວພຸ້ນວ່າຄົນປະສາດ ໂດຍ ປະສາດກະ ຄັນໝູ່ເຈົ້າຢາກໄດ້ຊ່ຳນັ້ນ ລາວບໍ່ແຕ່ງແລ້ວ ຂ້ອຍຊິເມືອນຳລາວແລ້ວກໍແລ້ວແມ່ນບໍ່ ແລ້ວແຕ່ມື້ນັ້ນ ໂດຍ ຫາກເຂົານະເອົາອັນໜ້າເອື້ອຍນ້ອງເຂົາມ້ຽນຊື່ໆ ແລ້ວຢ່າ ເລື່ອງອັນນີ້ ນີ້ຄືກັນແຫຼະນີ້ ໂດຍ ຂົາຊິເອົາເມຍໃດກໍຢ່າ ເຂົາມາບາດນີ້ລະກໍເລີກເລີຍແລ້ວ ຂ້ອຍ ແຕ່ຊິມານຳຂ້ອຍກໍເອົາຢູ່ ເອົາ ຫາກຂ້ອຍບໍ່ແຕ່ງ. ໂດຍ. ເອົາບໍ່ແຕ່ງກັບເອົາແຕ່ງ ເອົາໄດ້ຊິດີ. ອາໂຫຼ ຊິມາບໍ່ ມາພີ້ນະ? ອັນນີ້ກໍ ມາຮອດແລ້ວ ບ່າວອັນສິລັດມາແລ້ວ. ໃຜເກາະ? ບ່າວແຫຼ. ບໍ່ ບ່າວແຫຼບໍ່ໄດ້ມາ ບ່າວແຫຼບໍ່ທັນມາແຕ່ພຸ້ນ ແຕ່ວິລະພຸ້ນ ລາວມາແລ້ວ ແຮງລາວມາແລ້ວ ລາວບໍ່ໄດ້ມາ. ມາໂລດ ມາໂລດ. ເອົາໂລດລາວ ມື້ໜ້າມາຜູ້ດຽວ. ມີແຕ່ວ່າລຸ້ນໄປນຳກັນມື້ອື່ນນີ້ແຫຼະທຸກຄົນ ມື້ອື່ນຊິຮູ້ ມື້ອື່ນແຫຼະເນາະ ຊິເປັນແນວໃດກະ ເປັນແຕ່ວ່າໄປ ຄັນໄປຕົກລົງກັນໄດ້ເລື່ອງກະຖືວ່າຜູກຄໍຕໍ່ແຂນເນາະ ແລ້ວກະມານຳກັນບັດນີ້. ຂໍໃຫ້ອັນຊ່ວຍເບຍນັ້ນແຫຼະມື້ອື່ນ. ໂດຍ. ໃຫ້ມັນແລ້ວໂລດ. ມື້ນັ້ນດອກ ຖືວ່າເປັນມື້ທີ່ສະຫຼອງອະນະ ວ່າງ່າຍໆ. ບໍ່ ຜູກແຂນນ້ອຍແລ້ວກໍມາດອກມື້. ໂດຍ. ແຕ່ວ່າໄກ່ໂຕໜຶ່ງ. ໂດຍໆ. ໄກ່ນ້ອຍໂຕໜຶ່ງ ແລ້ວຜູກແຂນນ້ອຍ ແລ້ວກໍເລີກເລີຍໂລດ ບໍ່ໄດ້ຜູກແຂນໃຫຍ່ ບໍ່ວ່າ ໂດຍ ຂ້າງົວຄົວຊີ້ນບໍ່ ຢ່າໂລດ. ໂດຍ. ເທົ່ານັ້ນລະ ໂທໄປມື້ອື່ນນີ້ກໍເບິດເທົ່ານັ້ນລະ ບໍ່ແມ່ນວ່າຊິອັນນັ້ນອັນນີ້ແນ່ ບໍ່. ບໍ່ໄດ້ເຮັດໃຫຍ່ເນາະຕູ້ເນາະ. ໂອ້ຍ ມັນເຖົ້າແລ້ວ ເຈົ້າຊິໄປເຮັດຫຍັງ ໄປຜູກແຂນເຂີຍເດີ ໃພ້ເດີ ຢ່າ ບໍ່. ເຂົາຊິມາເຮັດຢູ່ນີ້ຮັກ ແຕ່ແມ່ນບໍ່ແມ່ນວ່າກິນດອງໄດ໋ ຜູກແຂນຊື່ໆ ບາດນີ້. ໂດຍ. ຜູກແຂນອັນຢູ່ດີມີແຮງຊື່ໆ ຂ້ອຍຊິມາເຮັດ ຈັ່ງໝັ້ນຄົງເນາະ ພໍ່ຕູ້ເນາະ. ຮະ? ຈັ່ງໝັ້ນຄົງເນາະ. ເອີ ມັນຈັ່ງງານໝັ້ນຄົງນະ. ໂດຍ. ເອົາມາແລ້ວກໍຕ້ອງຜູກໂລດບັດນີ້ນະ. ບໍ່ແມ່ນວ່າ ຫາກ່ອນນີ້ຍັງບໍ່ທັນຜູກຊ້ຳ. ແຂນຜູກໃຫ້ຢູ່ນີ້ແຫຼະ. ໂດຍ. ເຮັດໃຫຍ່ເຮັດນ້ອຍກໍເຮັດຢູ່ນີ້ແຫຼະບັດນີ້ນະ. ໂດຍ. ເຕັມທີ່ເນາະພໍ່ຕູ້ເນາະ. ສະຖານທີ່ກໍມີຮຽບຮ້ອຍແລ້ວເນາະ. ເຂົ້າກໍບໍ່ມີຢູ່ພຸ້ນ ຂ້ອຍກໍຊິມາໄປແຕ່ພີ້ ໄປໜຶ້ງຢູ່ພຸ້ນ. ມາເອົາໃສ່ກະຕິກໄປ. ຂ້ອຍໄປຂໍເມຍຢູ່ບ້ານປຸງປໍ ອັນນັ້ນກໍມາໄປແຕ່ເຮືອນພີ້ໄດ໋. ໄປແລ້ວໜຶ້ງໂລດ. ບໍ່ໄດ້ໜຶ້ງຊ້ຳ ໄປຮອດແລ້ວ ແມ່ເຖົ້າເທິງເມຍນະ ຕຽມຊິມາແລ້ວໂລດ ບໍ່ໜຶ້ງກໍຢ່າປະ ເອົາອັນໃຫ້ເຂົາເລີຍ ເຂົ້ານະກໍດີ. ເບຍກໍແມ່ນຊາມສີ່ລາງພຸ້ນ ນ້ຳກິນກັບປານນີ້ ເຫຼົ້າກັບປານນີ້ ປະເລີຍ ມາເລີຍ. ມາແລ້ວກໍໄປຂໍ ແລ້ວກໍໄລ່ແລ້ວກັບອີນາຍນະ ພໍດີໄດ້ 2 ອາທິດ ປະກັນເລີຍໂລດ. ໂດຍ. ບໍ່ທັນໄດ້ແຕ່ງໄດ້ຫຍັງຊ້ຳ. ມັນເມືອແລ້ວ ຂ້ອຍກໍຢ່າເລີຍ ຂ້ອຍບໍ່ໄດ້ນຳມັນອີກ. ໂດຍ. ໂດຍ. ບັດຂ້ອຍສືບໄປສືບມາແຫຼະ ສາວອັນຢູ່ໃນຮ້ານ ສາວຮ້ານ ສາວຮ້ານ. ໂອ້. ມັນອອກມາແຕ່ພຸ້ນລະ ໝໍອັນຜູ້ເອົາມາສົ່ງຂ້ອຍນັ້ນ ໄປຕິດຕໍ່ອີນັ້ນ ອອກມາແຕ່ຮ້ານ. ອອກມາເອົາຂ້ອຍມາຕົ້ມນະ ຂ້ອຍກໍໄລ່ແລ້ວເບິດ ເທິງໝູເທິງເງິນເທິງຫຍັງກໍເບິດ 15 ລ້ານພຸ້ນໃດ໋. ໂດຍ. ໄປຫັ້ນ ຢ່າມັນ ປະເລີຍ. ເຖົ້າແລ້ວ. ຈະໄດ້ພໍ່ຕູ້ໄປເຊໂນ ຄົນບໍ່ໄດ້ຖາມບໍ່ ຂ່າວໆ? ຖາມມາແລ້ວ ໂອ້ຍ ບໍ່ເວົ້າ. ມັນບໍ່ມີ ມັນເຫັນໂລດ ຄັນມັນມີ ບໍ່ໄດ້ເວົ້າແລ້ວທາງຖາມນີ້ນະ. FC ຫຼາຍຢູ່ເຊໂນກັນເນາະ. ຖືວ່າພໍ່ຕູ້ໄປມື້ນີ້ຄືໄປແລກເງິນເນາະ ແລກເງິນຊິໄປມື້ອື່ນນີ້. ໄປແລກເງິນ. ໂດຍໆ ກໍຖືວ່າຕຽມພ້ອມໄປ. ອັນນີ້ແລກເງິນ 25,000 ໂອ້ 25,000 ນີ້ ຜູ້ດີໄດ້ 17 ລ້ານ 2 ແສນ. ໄດ້ຫຼາຍແທ້ພໍ່ຕູ້. ຮະ? ຄືໄດ້ຫຼາຍເນາະ ເງິນຂຶ້ນບໍ່ຕູ້? ເຮັດໄດ້ຈັ່ງວ່າໄດ້ຫຼາຍ 25,000 ເງິນບາດ. ໂອ້. 25,000 ບາດ. ອັນນີ້ລະໄປແລກແລ້ວກໍພໍດີໄດ້ 17 ພັນ ອັນລ້ານ ອັນ 17 ລ້ານ 2 ແສນ ເຂົາໃຫ້ນະ ແລກ ໂດຍ ແລກຢູ່ຮ້ານນັ້ນ ໝໍເບິບ. ໂອ້ ຮ້ານເພິ່ນໄລ່ເຣດເງິນສູງເນາະພໍ່ຕູ້ ຮ້ານເພິ່ນນີ້. ຈັກແລ້ວ. ພໍ່ຕູ້ແລກນຳປະຈຳແມ່ນບໍ່? ອັນໃດ? ແລກເງິນຢູ່ຮ້ານປະຈຳ. ເອີ ປະຈຳ. ຊື້ຄຳກໍຊື້ຮ້ານເພິ່ນແມ່ນບໍ່? ເອີ ຄຳກໍຊື້ຢູ່ນັ້ນ. ແຕ່ຄຳນີ້ມີລະຫວ່າງ 10 ກວ່າບາດ. ໄປຊື້ຮ້ານເຮຍເບີບ. ໂອ້ ລວມໆແລ້ວແມ່ນບໍ່? ເຂົາຈົນວ່າໄປພຸ້ນເດີ ເຂົາຊິບອກຮ້ານນັ້ນ ອັນເຮຍເຜືອເດີ ເຂົາວ່າຢູ່ບ້ານນັ້ນ ໂນນສະຫວ່າງ. ໂນນສະຫວ່າງ. ໂອ້ຍ ວ່າຂ້ອຍບໍ່ກ່ຽວດອກອັນນັ້ນ ຂ້ອຍບໍ່ໄປອີກ. ຂ້ອຍໂທເອົາ ອາໂຫຼ ຢູ່ໃສ ຢູ່ຫັ້ນວ່າຊັ້ນ ມາແດ່ເດີ ມາແລງນີ້ໃຫ້ 2000 ວ່າຊັ້ນ. ເອົາໂກຍ ເອົານ້ຳໄປພຽດມ້ຽນໃນອັນຫົນທາງມັນມາ ມັນກໍຍັງໝູວ່າ ໄປເວົ້າ. ໂດຍ. ອັນຂ້ອຍນະ. ເນາະ ໄປ FC ຖາມຮອດພໍ່ຕູ້ເນາະ ເອົາເມຍ ເລື່ອງເອົາເມຍນີ້ ຫຼາຍຄົນກໍຕິດຕາມພໍ່ຕູ້ ຜູ້ໃດເດ້ພໍ່ຕູ້ຊິໄດ້ເມຍ. ອີນາຍອັນຂາຍປານີ້ກໍ ໂອ້ຍ ຂ້ອຍຕິດຕາມເຈົ້າບໍ່ໄດ້ຕະຫຼອດ ລາວວ່າ ອັນເຂົາເວົ້າອັນສີລັດເຂົາໄປອັນນັ້ນເຈົ້ານັ້ນ ຂ້ອຍເບິ່ງແຕ່ລະມື້ ຂ້ອຍເບິ່ງຄູ່ມື້ ເບິ່ງເຈົ້ານັ້ນ. FC ພໍ່ຕູ້ນີ້ຫຼາຍຂະໜາດເນາະພໍ່ຕູ້. ເອົ້າ ລາຄາປາ 58,000 ແມ່ນບໍ່? ໂດຍ ໂດຍ. ຂ້ອຍວ່າ 55 ຊະ ບໍ່ໄດ້ ລາວວ່າ. ຂ້ອຍເບິ່ງແລ້ວ ເຈົ້າບໍ່ອຶດເງິນ ອັນຊິໄປເວົ້າວ່າບໍ່ອຶດວ່າ ເງິນເຈົ້ານະມາທາງອາກາດພຸ້ນ ລາວວ່າ. ໂອ້ຍ ມາທາງໃດ ມາອາກາດ ປາດໂທ້ ລາວວ່າ ຂ້ອຍເຫັນພໍແຮງແລ້ວ ໄປເວົ້າ ໂດຍ ໄປເວົ້າ ຈັກໜ້ອຍເຂົາຊິອັນຂ້າຂ້ອຍຍ້ອນເງິນເຈົ້າເວົ້ານີ້ແຫຼະ. ບໍ່ມີເງິນຫຼາຍເດ້ ກໍປຸ້ນ ແລ້ວ ມີເງິນຫຼາຍ ບັດ